ແຈກແຜນທ່ຽວສິງກະໂປແບບກຸ່ມສ່ວນຕົວ. ມື້ທີໜຶ່ງ ບິນຕົງຈາກວຽງຈັນຕອນ 12 ໂມງເຄິ່ງ ຮອດສິງກະໂປຕອນ 5 ໂມງແລງ ທຳການຜ່ານ ຕມ ໃຫ້ລຽບຮ້ອຍ. ຫຼັງຈາກນັ້ນເຮົາຈະພາໄປນ້ຳຕົກຈູໂອ ນ້ຳຕົກໃນຮົ່ມສູງທີ່ສຸດໃນໂລກ. ນັ່ງລົດເຂົ້າໄປເຊັກອິນທີ່ພັກ ໄປຫາກິນເຂົ້າແລງ. ຖ້າຍັງບໍ່ເມື່ອຍ ພາໄປເບິ່ງເມີໄລອອນຕອນກາງຄືນ. ມື້ທີສອງ ເລີ່ມຕົ້ນດ້ວຍເມີໄລອອນ, ແອນເດີສັນບຣິດ ແລະກະວິກຕໍເຣຍເທຍເຕີ. ສາມສະຖານທີ່ນີ້ແມ່ນຢູ່ໃກ້ໆກັນ. ຫຼັງຈາກນັ້ນແມ່ນໄປນ້ຳພຸແຫ່ງຄວາມມັ່ງຄັ່ງ ຈຸດທີ່ຮວງຈຸ້ຍດີທີ່ສຸດໃນສິງກະໂປ. ຕໍ່ດ້ວຍຮາຈິເລນ. ຖ້າມາຕອນກາງຄືນຈະເປັນຮ້ານກິນດື່ມເບິດເລີຍເດີແຖວນີ້. ແລະກະພາແວະຊູຕານມັສຈິດໜ້ອຍໜຶ່ງ. ຕາມມາດ້ວຍຊິມັສຮໍ ຟີລຄືຢູ່ຢູໂຣບເລີຍ. ສະຖານທີ່ຖັດມາ ຟອດແຄນນິງພາກ ຂໍບອກເລີຍວ່າຄິວຍາວແຮງ. ຕາມມາດ້ວຍອອຊາດໄລບຣາຣີ ປິດທ້າຍດ້ວຍໄອອອນມໍອອຊາດ. ມື້ທີສາມ ເລີ່ມຕົ້ນດ້ວຍຢູນິເວີເຊີນສະຕູດິໂອ. ຖ້າຈະເຂົ້າດ້ານໃນ ແນະນຳໃຫ້ໃຊ້ເວລາເຄິ່ງມື້ຢູ່ນີ້ເດີ. ແລ້ວພາໄປມູຢູ່ວັດແຂກ ຕາມດ້ວຍພະທາດຂຽວແກ້ວ ໄປຕໍ່ຄິວກິນເຂົ້າມັນໄກ່ສິງກະໂປ ແລ້ວກໍໄປຕໍ່ທີ່ອາດໄຊເອັນມິວຊຽມ ຖ່າຍຮູບກັບເຮລິກບຣິດ ໄປຕໍ່ທີ່ມາຣີນາບາຣາຈ ຂາກັບແວະກາເດັນບາຍເດີເບ ແລ້ວກໍມາຊົມການສະແດງຢູ່ມາຣີນາເບແຊນ. ໃຜມັກຊົມວິວເມືອງ ແນະນຳຂຶ້ນເທິງມາຣີນາເບແຊນນຳເດີ. ຖ້າບໍ່ຂຶ້ນຈຸດນີ້ ສາມາດໄປຮ້ານວູ ວິວງາມວິວຈຶ້ງຄືກັນ. ມື້ທີສີ່ ມາຮອດສະໜາມບິນຕອນ 8 ໂມງເຊົ້າ ບິນກັບລາວຕອນ 10 ໂມງ ຖືວ່າຈົບໂປຣແກຣມ. ທີ່ຈິງສິງກະໂປຍັງມີບ່ອນທ່ຽວອີກຫຼາຍ. ຖ້າມາແບບຊິວໆ ແນະນຳ 5 ມື້ 4 ຄືນຈະດີກວ່າ. ແຕ່ວ່າກຸ່ມສ່ວນຕົວໂປຣແກຣມຈະບໍ່ຕາຍຕົວເດີ ສາມາດປັບຕາມຄວາມຕ້ອງການຂອງລູກຄ້າໄດ້ເລີຍ. ບໍ່ຈຳເປັນຕ້ອງແລ່ນນຳເວລາ ຢາກຕື່ນເຊົ້າຕື່ນສວຍໄດ້ໝົດ ຫຼືມີສະຖານທີ່ອື່ນທີ່ຢາກໄປແຈ້ງໄດ້. ໃຜຢາກໄປທ່ຽວຕ່າງປະເທດແບບກຸ່ມສ່ວນຕົວ ທັກແຊມมี่ໄດ້ເດີ 55292456 ຫຼືໃຜຢາກຮູ້ຫຍັງກ່ຽວກັບການໄປທ່ຽວຕ່າງປະເທດ ຄອມເມັນແລກປ່ຽນກັນໄດ້. ສຳລັບຄລິບນີ້ ຊີຢູ ໂຕມານາໂອ.